ບຸນພະເວດ ຢູ່ທີ່ບ້ານນາກະເດົາເນາະ. ຜູ້ສາວບ້ານດິນກອກ ຄືມາງາມແທ້ຜູ້ສາວນີ້. ໂອ້ຍ ມີແຕ່ໜ້າໄປລອຍຢູ່. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພາມາຫຼິ້ນບຸນພະເວດ ຢູ່ທີ່ບ້ານນາກະເດົາເນາະ ກັບນ້ອງຮັດ. ສະບາຍດີ. ນີ້ ມາແບບບໍ່ໄດ້ອັນນັ້ນ ຖືກ້ອງມາຄັກແນ່ ຫາກລືມເອົາມາຢູ່ຕະຫຼາດເນາະ. ດຽວເຮົາເບິ່ງບັນຍາກາດ ເຂົາກຳລັງຊິແຫ່. ນີ້ ຜູ້ບ່າວຖືພາຂວັນນະ ແມ່ນທາງເຂົ້າວັດເດີພີ່ນ້ອງເດີ. ບຸນພະເວດນີ້ແນ່ນອນເນາະ ຕ້ອງມີໂຕຊ້າງກັບໂຕມ້າເດີພີ່ນ້ອງເດີ. ຕົ້ນພະເວດເນາະ ແນ່ນອນຕ້ອງມີໂຕມ້າ. ແຫ່ໆ ໄປຍ່າງ ຈ້ະ ແຕ່ໂຕຊ້າງເນາະ ເພິ່ນຊິເອົາໄປປະກອບພິທີຢູ່ໂຄ້ງ ວ່າຊິມີເດີ່ນ ຈັກໜ້ອຍຊິພາໄປເນາະ. ດຽວພາເຂົ້າໄປເບິ່ງ ພໍດີມາຮອດເວລາຂອງເພິ່ນ ຫາກະກຽມເນາະ. ນີ້ ຄົນຮູ້ຈັກເຮົາຫຼາຍຢູ່ໃດ໋. ເປັນບັນຍາກາດທາງໜ້າວັດເນາະ ກຳລັງກະກຽມອອກໄປ. ອັນນີ້ເປັນທຽນເນາະ ເພິ່ນຊິແຫ່ພະເວດຢູ່ເທິງນີ້ແຫຼະ. ໂອ້ ຜູ້ສາວບ້ານດິນກອກ ຄືມາງາມແທ້ຜູ້ສາວນີ້. ໂອ້ຍ ມີແຕ່ໜ້າໄປລອຍຢູ່. ເດ້ ຂໍການຂາວນຳເພິ່ນບໍ່ ຈັກໜ້ອຍຊິຂໍໄດ້ເນາະ. ບັນຍາກາດການຫາກະກຽມເດີພີ່ນ້ອງເດີ. ແຕ່ວ່າບໍ່ທັນໄດ້ແຫ່ເຂົ້າມາ ຈັກໜ້ອຍເພິ່ນກໍແຫ່ເຂົ້າມາວັດນີ້ແຫຼະ. ເພິ່ນໄປປະກອບພິທີຢູ່ນອກ ເພິ່ນຕຽມມີການຟ້ອນ ມີອັນນັ້ນ ຄະນະສິລະປະອີ່ຫຍັງນີ້ແຫຼະ. ບັນຍາກາດງານ ການຮັບງານເດີພີ່ນ້ອງເດີ ໃນເດີ່ນວັດນີ້ ເປັນບຸນພະເວດ ການຮັບງານຂອງຜູ້ຄົນເນາະ ເຂົາຈະມາຂາຍຂອງ ຂາຍເຄື່ອງ ຂາຍຂະໜົມຂອງກິນ ແລ້ວກະມີການຄົບງານກັນຫຼາຍຢ່າງ. ບັນຍາກາດບ້ານນາກະເດົາ ທີ່ສົມມຸດວ່າຜູ້ໃດມານີ້ ເປັນອີ່ຫຍັງທີ່ແບບວ່າຖ້າເວລາໄດ້ດີເນາະ. ເອ້ ພີ່ນ້ອງ ມື້ແລງມີລຳເລື່ອງຢູ່ເດີນີ້ ຄະນະລຳເລື່ອງເພິ່ນຢູ່ແຈ ຢູ່ຫຼັງວັດພີ້ເດີ ຢູ່ແຈໂຮງຮຽນພີ້ເນາະ ພີ່ນ້ອງເນາະ. ຊິມີລຳເລື່ອງເດີມື້ແລງນີ້ ຜູ້ໃດຢູ່ໃກ້ຢູ່ໄກກໍຢ່າລືມມາແວ່. ຄລິບນີ້ຊິພະຍາຍາມລົງເລີຍເນາະ. ນີ້ເດ້ ຄະນະລຳເລື່ອງເພິ່ນ ຄະນະຫຍັງນໍ ຄືເບິ່ງບໍ່ເຫັນຮຸ່ງນໍ. ນີ້ພີ່ນ້ອງ ຄະນະລຳເລື່ອງເພິ່ນຊິມາລົງຢູ່ນີ້ເນາະ ມື້ແລງເດີ ຜູ້ໃດຢູ່ໃກ້ຢູ່ໄກຢ່າລືມ ແລ້ວເຂົາຈະມາຂາຍເຄື່ອງຂາຍຂອງກັນຢູ່ນີ້. ນີ້ ຄຳແກ້ວດວງໃຈພີ່ນ້ອງ ຄະນະຄຳແກ້ວດວງໃຈປະກາຍຟ້າເດີ ຜູ້ໃດຢູ່ໃກ້ຢູ່ໄກຢ່າລືມ. ແມ່ນບໍ່? ຄັ້ງແລກຄືກັນເດ້ນີ້ ເຊິ່ງບໍ່ເຄີຍມາແຫ່ພະເວດຢູ່ບ້ານນາກະເດົາຈັກເທື່ອພີ່ນ້ອງເອີຍ. ເຂົາວ່າມ່ວນອະລັງການເລີຍ ບ້ານນີ້ແມ່ນມ່ວນສຸດເຂົາເຈົ້າວ່າ. ເຮົາກໍມາເບິ່ງຕາມເຂົາເຈົ້າຊ່າເຂົາເຈົ້າລືເນາະ. ມາ ຂອບອົກຂອບໃຈນຳຫຼາຍໆ. ນີ້ ອັນນີ້ແມ່ນການພາເອົາເນາະ ເຂົາເຈົ້າແມ່ນໃຫ້ເຮົາເໜັບປັດໄຈໃສ່ໃນນີ້ເດ້ ແບບເຂົາເຈົ້າເໜັບ ບໍ່ໄດ້ຮ່ວມໃນການແຫ່ນຳເຂົາເຈົ້າ. ບັນຍາກາດພີ່ນ້ອງຄົນຫຼາຍໆ ກະກຽມຄະນະ ແຕ່ລະຄະນະເນາະ ມີບົດຟ້ອນ ມີຫຍັງຫຼາຍນີ້ແຫຼະ. ນີ້ນ້ອງນ້ອຍນັກຮຽນເພິ່ນກະຕຽມຟ້ອນ ມາເບິ່ງເຂົາຈະມ່ວນ ເຂົາຈະຊື່ນຢູ່ນີ້ເດີ. ເອົາ ໂຕຊ້າງກັບໂຕມ້າຢູ່ໃສລະ? ເອົາເຂົ້າໄປແລ້ວບໍ່? ເປັນບ່ອນເຂົາປະກອບພິທີພີ່ນ້ອງ ມີພະເວດເດີພີ່ນ້ອງເອີຍ ບຸນພະເວດຕ້ອງມີພະເວດເນາະ. ດຽວເຂົ້າໄປເບິ່ງເຂົາເຈົ້າ. ເອົ້າ ແນະນຳໂຕຕິແຫຼະ. ໃຫຍ່ຂຶ້ນມາ ນີ້ເປັນສາວສາວບ້ານນາກະເດົາ ບ້ານຈີນກອກ ນັ້ນນະ ມີແຕ່ FC ເບິດເນາະ. ຢູ່ໃສ? ນາປົງ ເອີ ຈື່ ໂອ້ຍ ມີແຕ່ຄົນງາມໆ ປ້ອນໃຫ້ເດີ ແມ່ນລະບໍ່? ເຮືອນເຈົ້າຢູ່ໃສ? ບໍ່ ຫຼືວ່າຢູ່ນີ້ຊິໄປກິນເຂົ້າປຸ້ນ? ຊິໄປກິນເຂົ້າປຸ້ນໃດ໋ ບໍ່ໄດ້ຢູ່ນີ້ແລ້ວກໍເສຍໃຈໜ້ອຍໜຶ່ງແຫຼະແນ່. ແມ່ນບໍ່? ຂອບໃຈຫຼາຍໆ ດຽວໄປຊື້ເຄື່ອງນັກຮຽນປີໜ້າຊິຫຼຸດໃຫ້. ໄປ ດຽວຖ່າຍກ່ອນ ຖ່າຍເອົາ ກໍໜ້າມ່ວນ ກໍໜ້າຊື່ນພີ່ນ້ອງ. ກະກຽມພີ່ນ້ອງເອີຍ ກະກຽມຊິໄປແຫ່ເນາະ. ດຽວໄປເບິ່ງບັນຍາກາດຂ້າງໃນນຳກັນບາດນີ້ພີ່ນ້ອງ. ເພິ່ນກຳລັງຈະປະກອບພິທີແລ້ວເນາະພີ່ນ້ອງເນາະ. ດົນແຮງແລ້ວບໍ່ໄດ້ມາບຸນພະເວດແບບນີ້ ມີແຕ່ຄົນງາມໆເດີ ແລ້ວກະກະກຽມເນາະ ນັ່ງຖ້າ. ນີ້ແປວ່າເວລາທີ່ວ່າເຮົາມາບຸນມາຫຍັງຕາມພິທີທາງສາສະໜາຄົນລາວ ເຮົາຈະມັກໃສ່ສິ້ນເນາະພີ່ນ້ອງເນາະ. ເຂົາຈະມັກໃສ່ສິ້ນແບບນີ້ ບາງຄົນກໍບ່ຽງແພເດີ ແມ່ເຖົ້າອະນຸຍາດຖ່າຍຄລິບແດ່ເດີ. ນີ້ເພິ່ນບ່ຽງແພແນວນີ້ເນາະ ແລ້ວກໍແຕ່ລະຄົນກໍຫ້າງຫາກະກຽມ. ໂອ້ຍ ບັນຍາກາດຂ້າງໃນພີ່ນ້ອງ ພໍດີ ໂອ້ ມີຕົ້ນໄຊໃຫຍ່ເດ້ພີ່ນ້ອງ ເຫັນບໍ່? ເອີ ເຫັນບໍ່? ໂອ້ຍ ນັ່ງໄກເລີຍ. ມີເລື່ອງການຄ້ານີ້ນະ ເຂົາກໍໃສ່ສຳລັບອັນນັ້ນ ເອົາປັດໄຈໃສ່ເນາະ ແລ້ວເຮົາໄດ້ແທງເງິນໜ້ອຍໜຶ່ງ ຈັ່ງຊີ້ໄດ້ນີ້ ມັນບໍ່ແຫຼມຕົວນີ້ນະ ມັນແທງບໍ່ໄດ້. ເອີ ເລືອດອອກອີ່ຫຼີເດ້ນີ້. ບໍ່ໄດ້ຍິນສຽງເພງຊ້ຳ. ເອົາໄປໃສ່ທາງໃດບໍ່? ໃຫ້ເພິ່ນເຂົ້າກັນຫຼາຍໆ. ອາ ເຈັບອີ່ຫຼີເດ້ນີ້ເດີ. ອຸ້ຍ ອັນນີ້ແທ້ ມັນຂອດຫຼາຍແທ້ ຫຼາຍວ່າ. ແມ່ນຫວະ? ເອີ ເອົາ ຊິໄດ້ແລ້ວ ຊິໄດ້ແລ້ວ. ເອົາຊ່ຳນີ້ກໍໄດ້ບໍ່? ບໍ່ຕ້ອງຂອດອອກເບິດດອກເນາະ. ແມ່ນ. ເອີ ອັນນີ້ລຳເຂົາກໍມີສຽງອັນເສບ ທີ່ບໍ່ໄດ້ຍິນສຽງ. ເອີ ໄດ້ແລ້ວ ໄດ້ແລ້ວ. ປະມານນີ້ເນາະທຸກຄົນເນາະ. ນີ້ ຜູ້ໃດເຄີຍໄປແຫ່ບຸນພະເວດແດ່ເດີ ຢ່າລືມຄອມເມັນມາ. ໄປ ດຽວຖ້າເພິ່ນປະກອບພິທີທາງສາສະໜາແລ້ວ ເຮົາກໍຊິແຫ່ເຂົ້າໄປໃນວັດບາດນີ້. ມັນຢູ່ທີ່ປັບ. ແຈກແລ້ວເນາະ ກໍຖືວ່າເສັດສິ້ນພິທີເນາະ ຜູ້ຄົນກໍເລີ່ມຫຼັ່ງໄຫຼກັນກັບບ້ານກັບເຮືອນເນາະ ຖືວ່າເປັນບຸນທີ່ມ່ວນຫຼາຍພີ່ນ້ອງ ຄຶກຄື້ນ ປະຊາຊົນ ບັນດາພໍ່ອອກແມ່ອອກມາຫຼາຍເນາະ ເພິ່ນກໍແຫ່ພະເວດຕັ້ງແຕ່ຢູ່ນອກບ້ານເນາະ ແຫ່ເຂົ້າມາໃນບ້ານ ແລ້ວກໍອັນນັ້ນ ແຫ່ເອົາພະເວດຂຶ້ນມາໃນວັດນີ້ເດ້ພີ່ນ້ອງ ກໍມີຄະນະມ່ວນຊື່ນເພິ່ນຢູ່ນີ້ເນາະ ແລ້ວກໍມີແຫ່ພະເວດຢູ່ນີ້ ແອບບໍ່ເຫັນກັນຫາສາລີເນາະ ແຕ່ກີ້ຈະຈື່ວ່າໄປບຸນພະເວດຕອນຍັງນ້ອຍນະ ມີກັນຫາມີສາລີ ແຕ່ວ່າບຸນນີ້ບໍ່ເຫັນ ແລ້ວກໍຊິມີໂຕຊ້າງໂຕມ້າແບບນີ້ເນາະ. ສຳລັບມື້ນີ້ກໍຊິປະມານນີ້ ເຈີກັນໃໝ່ມື້ໜ້າຄລິບໜ້າ. ສຳລັບຜູ້ໃດຢູ່ໃກ້ຢູ່ໄກ ມື້ແລງຢ່າລືມມາເບິ່ງລຳເລື່ອງນຳກັນເດີພີ່ນ້ອງເດີ. ສຳລັບມື້ນີ້ຂໍຕົວລາໄປກ່ອນ ເຈີກັນໃໝ່ມື້ໜ້າຄລິບໜ້າ ບາຍບາຍ. ຄູບາອາຈານເດີ ສະຫຼຸບສະຫຼຸບ.